ຖົມມະການ ບົດທີ 35. ພະເຈົ້າໄດ້ອວຍພອນແກ່ຢາໂຄບ ແລະ ປ່ຽນຊື່ຂອງເພິ່ນເປັນອິດສະຣາເອນ. ພະອົງຍັງໄດ້ຊົງສັນຍາວ່າຈະປະທານແຜ່ນດິນທີ່ໄດ້ຊົງປະທານແກ່ອັບຣາຮາມຜູ້ເປັນປູ່ ແລະ ອີຊາກຜູ້ເປັນບິດາ ໃຫ້ແກ່ຢາໂຄບ ແລະ ລູກຫຼານຂອງເພິ່ນ. ອິດສະຣາເອນ ຫຼື ຢາໂຄບ ມີບຸດຊາຍ 12 ຄົນ, ແຕ່ຢາໂຄບໄດ້ແຕ່ງກາຍໃຫ້ໂຢເຊບພຽງຜູ້ດຽວ ດ້ວຍເສື້ອຜ້າອັນງົດງາມຫຼູຫຼາ, ເປັນເຄື່ອງນຸ່ງທີ່ມີແຂນຍາວ ແລະ ມີລວດລາຍຕົກແຕ່ງພິເສດ, ໃນຂະນະທີ່ອ້າຍຄົນອື່ນໆນຸ່ງເສື້ອຜ້າສຳລັບເຮັດວຽກຢ່າງສະດວກສະບາຍ. ໂຢເຊບກັບຖືກແຕ່ງກາຍດ້ວຍເຄື່ອງນຸ່ງທີ່ເໝາະສຳລັບງານລ້ຽງ. ນອກຈາກນັ້ນຍັງມີການກ່າວວ່າ ໂຢເຊບຜູ້ມີອາຍຸ 17 ປີ ໄດ້ນຳເລື່ອງຄວາມຜິດຂອງອ້າຍໄປບອກບິດາຂອງຕົນ. ທ່ານຄິດວ່າພວກອ້າຍເຫຼົ່ານັ້ນຈະຮູ້ສຶກແນວໃດ? ເບິ່ງຄືວ່າໂຢເຊບບໍ່ໄດ້ເຫັນວ່າການທີ່ອ້າຍກຽດຊັງຕົນເປັນເລື່ອງສຳຄັນ. ມື້ໜຶ່ງ, ໂຢເຊບໄດ້ຝັນ ແລະ ໄດ້ເລົ່າຄວາມຝັນໃຫ້ອ້າຍຟັງ. ລາວກ່າວວ່າ, ອ້າຍເອີຍ, ພວກເຮົາກຳລັງມັດຟ້ອນເຂົ້າຢູ່ໃນທົ່ງນາ ແລະ ຟ້ອນເຂົ້າຂອງພວກທ່ານໄດ້ກົ້ມລົງຄາບຟ້ອນເຂົ້າຂອງຂ້ອຍ. ພວກອ້າຍທັງຫຼາຍໂກດແຄ້ນຢ່າງຫຼວງຫຼາຍ. ແມ່ນຫຍັງເກາະ? ພວກເຮົາຜູ້ເປັນອ້າຍຈະຕ້ອງກົ້ມຄາບເຈົ້າຜູ້ເປັນນ້ອງຊາຍບໍ? ເຈົ້າຄິດວ່າເຈົ້າຈະເປັນກະສັດ ແລະ ປົກຄອງພວກເຮົາບໍ? ແຕ່ໂຢເຊບບໍ່ໄດ້ໃສ່ໃຈຕໍ່ປະຕິກິລິຍາຂອງອ້າຍ ແລະ ຍັງໄດ້ເລົ່າຄວາມຝັນອີກຢ່າງໜຶ່ງ. ດວງອາທິດ, ດວງຈັນ ແລະ ດາວ 11 ດວງ ໄດ້ກົ້ມລົງຄຳນັບຂ້ອຍ. ເມື່ອບິດາຂອງລາວຄືຢາໂຄບໄດ້ຍິນເລື່ອງນີ້, ກໍໄດ້ຕຳໜິໂຢເຊບ, ແຕ່ເພິ່ນໄດ້ເກັບເລື່ອງຄວາມຝັນນັ້ນໄວ້ໃນໃຈ. ມື້ໜຶ່ງ, ພວກອ້າຍຂອງໂຢເຊບ 10 ຄົນໄດ້ໄປລ້ຽງຝູງແກະຂອງບິດາທີ່ເມືອງຊີເຄມ. ຊີເຄມເປັນສະຖານທີ່ທີ່ບຸດຊາຍຂອງຢາໂຄບເຄີຍເຂົ້າສູ້ຮົບຢ່າງໃຫຍ່ກັບຊາວເມືອງໃນພື້ນທີ່ນັ້ນ. ຢາໂຄບເປັນຫ່ວງຄວາມປອດໄພຂອງບຸດທັງຫຼາຍ, ຈຶ່ງໃຊ້ໂຢເຊບໄປເບິ່ງພວກເຂົາ. ແຕ່ໂຢເຊບບໍ່ໄດ້ພົບອ້າຍຂອງຕົນທີ່ນັ້ນ. ມີຜູ້ບອກແກ່ໂຢເຊບວ່າ ພວກເຂົາໄດ້ຜ່ານຊີເຄມໄປ ແລະ ໄປຮອດເມືອງໂດທານແລ້ວ. ໂຢເຊບຈຶ່ງຮີບໄປຍັງບ່ອນນັ້ນ. ແຕ່ອ້າຍຂອງລາວບໍ່ໄດ້ຕ້ອນຮັບໂຢເຊບຜູ້ກຳລັງເດີນທາງມາແຕ່ໄກ. ພວກເຂົາບໍ່ແມ່ນແຕ່ຈະບໍ່ເອີ້ນຊື່ຂອງລາວເທົ່ານັ້ນ, ແຕ່ຍັງເວົ້າກັນວ່າ, ເບິ່ງແມ້, ຄົນຊ່າງຝັນຄົນນັ້ນກຳລັງມາ. ມາເຖາະ, ພວກເຮົາຈະຂ້າມັນ ແລະ ຈະໂຍນລົງໃນບໍ່ແຫ້ງໃນຖິ່ນກັນດານ ແລະ ບອກບິດາວ່າ ສັດຮ້າຍໄດ້ກິນມັນເສຍແລ້ວ. ໂຢເຊບໄດ້ມາຫາອ້າຍໂດຍບໍ່ຮູ້ເຫດການທີ່ກຳລັງຈະເກີດຂຶ້ນ ແລະ ໄດ້ພົບກັບເຄາະຮ້າຍ. ບັນດາອ້າຍຂອງລາວໄດ້ຖອດເສື້ອອັນງົດງາມທີ່ລາວສວມຢູ່ ແລ້ວໂຍນລາວລົງໃນບໍ່ເລິກ. ແທ້ຈິງແລ້ວ, ພວກເຂົາຕັ້ງໃຈຈະຂ້າໂຢເຊບ, ແຕ່ຣູເບນຜູ້ເປັນອ້າຍໃຫຍ່ໄດ້ຂໍຮ້ອງບໍ່ໃຫ້ຂ້າລາວ ແລະ ຢູດາໄດ້ສະເໜີວ່າ ຄວນຂາຍລາວເປັນຂ້າທາດໃຫ້ຄົນຕ່າງຖິ່ນ ດີກວ່າຂ້າລາວເສຍ. ດັ່ງນັ້ນ, ໂຢເຊບຈຶ່ງຖືກຂາຍໄປດ້ວຍເງິນ 20 ຫຼຽນ ແລະ ຖືກນຳໄປປະເທດເອຢິບ. ພີ່ນ້ອງທັງຫຼາຍເອີຍ, ໂຢເຊບເປັນຄົນທີ່ບິດາຮັກຫຼາຍ ແລະ ເປັນຜູ້ທີ່ມີຄວາມຝັນ. ແຕ່ຄວາມຮັກຂອງບິດານັ້ນບໍ່ເທົ່າທຽມກັນ ແລະ ຄວາມຝັນຂອງໂຢເຊບກໍຍັງບໍ່ສຳເລັດເປັນຈິງ. ເປັນເລື່ອງໜ້າປະຫຼາດທີ່ຄວາມກຽດຊັງເກີດຂຶ້ນເນື່ອງຈາກຄວາມຮັກ ແລະ ຄວາມເຂົ້າໃຈຜິດເກີດຂຶ້ນເນື່ອງຈາກຄວາມຝັນ. ບຸກຄົນໃນພະຄຳພີບໍ່ແມ່ນຜູ້ສົມບູນພ້ອມທຸກຄົນ. ເມື່ອເຮົາເບິ່ງຊີວິດຂອງຢາໂຄບ, ໂຢເຊບ ແລະ ອ້າຍຂອງລາວ, ບາງຄັ້ງພວກເຂົາກໍເບິ່ງບໍ່ຄືຄົນແຫ່ງຄວາມເຊື່ອ, ຈົນອາດເຮັດໃຫ້ເຮົາຜິດຫວັງໄດ້. ແຕ່ເຖິງຢ່າງນັ້ນ, ພວກເຂົາໄດ້ເຕີບໂຕ ແລະ ຄືນດີກັນຕະຫຼອດຫຼາຍປີຕໍ່ມາ. ໃນຂະນະທີ່ເຮົາອ່ານເລື່ອງນີ້ຮ່ວມກັນ, ຂໍໃຫ້ເຮົາໄດ້ພິຈາລະນາເຖິງເລື່ອງລາວແຫ່ງການປ່ຽນແປງ ແລະ ຄວາມເຕີບໃຫຍ່ຝ່າຍຈິດວິນຍານ ທີ່ຈະຖືກເຜີຍໃຫ້ເຫັນໃນແຜ່ນດິນເອຢິບອັນບໍ່ຄຸ້ນເຄີຍນັ້ນ.